ຄວາມເມົາສາມຢ່າງນີ້ ຖ້າຜູ້ໃດເມົາ ຖ້າເປັນຍາດໂຍມ ເປັນຄະລືຫັດ ຜູ້ຢູ່ຄອງບ້ານຄອງເຮືອນ ຊີວິດທາງໂລກກໍບໍ່ຈະເລີນ ຊີວິດທາງທຳກໍບໍ່ຈະເລີນເນາະ. ມັນກໍຫວັງຈະເລີນທາງໂລກກໍຈະເລີນຍາກ ຫວັງຈະເລີນໃນທາງທຳກໍຈະເລີນຍາກ. ເພາະສະນັ້ນຄວາມເມົາສາມຢ່າງນີ້ກໍອັນຕະລາຍເດ້ ຍາດໂຍມເນາະ. ຄວາມເມົາສາມຢ່າງມີຫຍັງແດ່? ພະພຸດທະເຈົ້າບອກ ໜຶ່ງ ເມົາໃນຄວາມເປັນໜຸ່ມ, ອັນທີສອງ ເມົາໃນຄວາມບໍ່ມີໂລກພະຍາດນະ, ອັນທີສາມ ເມົາໃນຊີວິດເນາະ. ຄວາມເມົານັ້ນກໍມີຫຼາຍຢ່າງ ຍາດໂຍມເນາະ. ດັ່ງທີ່ບູຮານ ສຸພາສິດບູຮານເຮົາເຄີຍເວົ້າໄວ້ເນາະ ເຊັ່ນວ່າ ເມົາຍົດລືມຕາຍເນາະ, ເມົາກາຍລືມແກ່ເນາະ, ເມົາຜົວເມົາເມຍລືມພໍ່ລືມແມ່, ເມົາສົມບັດລືມສາສະໜາ ຈັ່ງຊີ້, ເມົາຕັນຫາຫູໜວກຕາບອດ. ອັນນີ້ເປັນສຸພາສິດບູຮານຂອງເຮົາທີ່ເຄີຍໄດ້ຍິນມາເນາະ. ຄຳວ່າເມົານັ້ນກໍຄືວ່າລືມຄວາມແກ່ໄປເລີຍ, ຄິດວ່າເຮົານັ້ນຈະໜຸ່ມຢູ່ຕະຫຼອດ. ກໍຂໍຈະເລີນພອນອອກຕົນຍາດໂຍມສາທຸຊົນ ພຸດທະບໍລິສັດທັງຫຼາຍ ຜູ້ສົນໃຈເນາະ ໃນສິນໃນທຳ ທຸກຄົນທຸກທ່ານ. ມື້ນີ້ອາດຕະມາກໍມີທຳມະມາຝາກມາຕ້ອນເນາະ ສາທຸຊົນ ເພື່ອເປັນຂໍ້ຄິດເນາະ ສະກິດໃຈ ໃນການດຳລົງຊີວິດເນາະ ໃຫ້ຕັ້ງຢູ່ໃນຄວາມບໍ່ປະໝາດໃນຊີວິດ. ທຳມະໃນວັນນີ້ຈະນຳຄຳສອນຂອງພະພຸດທະເຈົ້າ ເວົ້າເລື່ອງຄວາມເມົາສາມຢ່າງເນາະ. ຄວາມເມົານັ້ນກໍມີຫຼາຍຢ່າງ ຍາດໂຍມເນາະ, ດັ່ງທີ່ບູຮານ ສຸພາສິດບູຮານເຮົາເຄີຍເວົ້າໄວ້ເນາະ ເຊັ່ນວ່າ ເມົາຍົດລືມຕາຍເນາະ, ເມົາກາຍລືມແກ່ເນາະ, ເມົາຜົວເມົາເມຍລືມພໍ່ລືມແມ່, ເມົາສົມບັດລືມສາສະໜາ ຈັ່ງຊີ້, ເມົາຕັນຫາຫູໜວກຕາບອດ. ອັນນີ້ເປັນສຸພາສິດບູຮານຂອງເຮົາທີ່ເຄີຍໄດ້ຍິນມາເນາະ. ແລ້ວກໍຄວາມເມົານີ້ກໍມີຫຼາຍຢ່າງ ຍາດໂຍມເນາະ, ແຕ່ຈະຍົກເລື່ອງຄວາມເມົາສາມຢ່າງມາເວົ້າໃຫ້ຟັງ ທີ່ພະພຸດທະເຈົ້າເຮົາບອກວ່າ ຖ້າຄວາມເມົາສາມຢ່າງນີ້ ຖ້າຜູ້ໃດເມົາ ຖ້າເປັນຍາດໂຍມ ເປັນຄະລືຫັດ ຜູ້ຢູ່ຄອງບ້ານຄອງເຮືອນນະ ກໍຊີວິດທາງໂລກກໍບໍ່ຈະເລີນ ຊີວິດທາງທຳກໍບໍ່ຈະເລີນເນາະ. ມັນກໍຫວັງຈະເລີນທາງໂລກກໍຈະເລີນຍາກເນາະ, ຫວັງຈະເລີນໃນທາງທຳກໍຈະເລີນຍາກ. ຖ້າມາຫາພະພິກຂຸສົງສາມະເນນນະ ຖ້າເມົາສາມຢ່າງນີ້ ກໍບໍ່ສາມາດທີ່ຈະປະພຶດພົມມະຈັນໃຫ້ຕະຫຼອດລອດຝັ່ງໄດ້, ບໍ່ສາມາດທີ່ຈະບວດຈົນຕະຫຼອດຊີວິດໄດ້ ຖ້າເມົາສາມຢ່າງນີ້. ເພາະສະນັ້ນຄວາມເມົາສາມຢ່າງນີ້ກໍອັນຕະລາຍເດ້ ຍາດໂຍມເນາະ. ຄວາມເມົາສາມຢ່າງມີຫຍັງແດ່? ພະພຸດທະເຈົ້າບອກ ໜຶ່ງ ເມົາໃນຄວາມເປັນໜຸ່ມນະ, ອັນທີໜຶ່ງ.